ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ເຊິ່ງລ່າສຸດເນາະ ຕິ່ງໄປເຫັນຄລິບຢູ່ຕິກຕັອກເນາະ ຄືອ້າຍບອຍທາງຂະເໝນຫັ້ນແຫຼະທຸກຄົນເນາະ ທີ່ວ່າອອກມາເພີ້ເຈີ້ທຸກຄົນເນາະ ມາໂມ້ຫັ້ນນະ ມາໂມ້ແລ້ວກໍໃຫ້ໄທເນາະ ໂຊສະເຕັບໃຫ້ໄທດູເນາະວ່າ ກຽມຖ້າເບິ່ງເນາະວ່າທາງຂະເໝນເພິ່ນນະ ສະເດັດພີ່ສະເດັດພໍ່ອີ່ຫຍັງປະມານນີ້ແຫຼະທຸກຄົນ. ເພິ່ນມີຂອງເດັດໆວ່າຊັ້ນເນາະ ຈະສູ້ຕໍ່ກັບໄທຫັ້ນນະທຸກຄົນເນາະ. ອັນນີ້ຂໍບອກໄວ້ກ່ອນຫັ້ນເລີຍເນາະ ຂະໜາດໄທນະບໍ່ໄດ້ໃຊ້ອັນອາວຸດທີ່ມັນທັນສະໄໝເດ້ທຸກຄົນ ໃຊ້ແຕ່ F16 ເທົ່ານັ້ນເນາະ ຢ່ອນໄຂ່ອີ່ຫຍັງລົງໄປໃສ່ຂະເໝນຫັ້ນນະ ກໍຍັງຮ້ອງໂວຍວາຍ ອົດບໍ່ໄຫວເນາະ ສູ້ບໍ່ໄຫວ ອອກມາຂໍຮ້ອງຊີວິດ ຂໍໃຫ້ໄທຢຸດຍິງເນາະ. ປານນັ້ນອ້າຍບອຍຍັງອອກມາໂຄສະນາເນາະວ່າມີຂອງເດັດທີເດັດທີ່ວ່າຈະໂຊໃຫ້ທາງຝັ່ງໄທເບິ່ງທຸກຄົນ. ຕິ່ງມີຄລິບເນາະ ເຮົາໄປເບິ່ງຄລິບອ້າຍບອຍຂະເໝນກັນເລີຍເນາະ. ไม่เคยกลัวพวกมึงอยู่แล้วนะ หนักมาหนักกลับ งานเนี้ยถ้ามึงไม่หยุด เอากันให้หักไปข้างหนึ่งไปเลยนะ เสด็จพ่อกับเสด็จพี่กูก็กำลังจะบัญชาการอยู่นะ เตรียมตัวไว้เลย เตรียมตัวไว้เลย มึงอย่าคิดนะว่า มึงจะมากินกัมพูชาง่ายๆ อะไรเหมือนที่มึงแบบเอาไปคิดกัน เอาไปดูถูกกัน เหมือนที่กูบอกอะ มึงได้รู้จักกัมพูชาก็ครั้งนี้แหละนะ เออ ยังไงก็ไม่กอดอก แล้วก็ไม่ไปขอร้องให้พวกมึงนี่หยุดอะ ถ้ามึงไม่หยุด ต่อนะ แค่นั้น เออ อะไรที่มึงหวังเนี่ย คงไม่ได้แบบตามใจที่มึงอยากได้นะ ลำบากหน่อยนะ สู้ๆ กูเป็นกำลังใจให้ทหารพวกกูทุกคน มึงต้องราบคาบ ไอ้คนที่รุกรานต้องชิบหาย ກຽມຖ້າເບິ່ງເນາະວ່າມີອາວຸດລັບນະ ອາວຸດລັບອີ່ຫຍັງເນາະ ທີ່ວ່າມັນຈະສູ້ທາງຝັ່ງໄທໄດ້ຫັ້ນເນາະ. ເວົ້າຕະຫຼອດ ແຕ່ວ່າບໍ່ເຫັນເອົາມາໂຊຈັກເທື່ອຫັ້ນນະທຸກຄົນເນາະ. ເພາະວ່າເທົ່າທີ່ຕິ່ງເຫັນນະ ທາງປະເທດໄທນະ ຍັງມີອາວຸດທີ່ວ່າທັນສະໄໝຫຼາຍຢ່າງເນາະ ຍັງບໍ່ໄດ້ອອກມາໂຊໃຫ້ບອຍຂະເໝນເຫັນເລີຍຫັ້ນນະ. ຂະໜາດລູກປືນເນາະ ທີ່ວ່າຍິງຕໍ່ສູ້ໄດ້ຫັ້ນນະ ທາງຝັ່ງໄທເນາະ ຍິງໄປຮອດ 200 2000 3000 ຫັ້ນນະ ກິໂລແມັດເນາະ ເຂົາເຈົ້າກໍຍັງບໍ່ເຮັດຫັ້ນນະເນາະ. ອັນນີ້ຄືເຂົາເຈົ້າຕໍ່ສູ້ແບບຄົນມີສະໝອງເນາະ ຄືທາງຂະເໝນນີ້ບໍ່ໄດ້ແມ່ນແບບນັ້ນເລີຍທຸກຄົນ. ເພາະວ່າທາງຊາຍແດນເນາະ ທາງຊາຍແດນທີ່ວ່າຂະເໝນທີ່ຢູ່ຕິດກັບຊາຍແດນໄທຫັ້ນນະເນາະ ມັນມີຫຼາຍຊຸມຊົນ ຫຼາຍໝູ່ບ້ານເນາະ. ຄັນຖ້າໄທເຂົາເຈົ້າເຮັດແທ້ນັ້ນ ຖືວ່າໝຸ່ນອັບສັບບໍ່ເຫຼືອຈັກຄົນເລີຍຫັ້ນນະ. ແຕ່ວ່າເຂົາເຈົ້າບໍ່ເຮັດເນາະ ຝັ່ງໄທເລືອກບໍ່ເຮັດເນາະ ເພາະວ່າມີແຕ່ຕໍ່ສູ້ກັບປ້ອງກັນເທົ່ານັ້ນເນາະ. ອັນນີ້ຂະໜາດບໍ່ໄດ້ໂຊສະເຕັບ ບໍ່ໄດ້ໂຊອາວຸດທີ່ວ່າດີກວ່າຂະເໝນເນາະທຸກຄົນເນາະ. ເຊິ່ງອ້າຍບອຍເພິ່ນກໍອອກມາໂມ້ແທ້ໂມ້ວ່າຫັ້ນນະເນາະ ບໍ່ເບິ່ງ ແຕ່ວ່າຕິ່ງບໍ່ຮູ້ວ່າອັດຄລິບທຸກເທື່ອຫັ້ນນະ ຢູ່ໃນລົດ ບໍ່ຮູ້ວ່າໜີອອກຈາກປະເທດໄປຢູ່ບ່ອນອື່ນແລ້ວບໍ່ຈັກເນາະ ໜີຕາຍໄປແລ້ວກໍບໍ່ຮູ້ເນາະ ໜີຕຸຍໄປແລ້ວເນາະທຸກຄົນ. ບໍ່ຢູ່ ບາງທີກໍບໍ່ຢູ່ຮອດໃນຂະເໝນຊ້ຳເນາະ. ອີ່ຫຍັງເນາະ ໃຫ້ມັນລ້າງສະໝອງປານນີ້ທຸກຄົນ ບໍ່ມື່ນຫູມື່ນຕາເບິ່ງເນາະ. ກໍໜ້າແປກເດ້ທຸກຄົນ ທາງຝັ່ງຂະເໝນນະ ອັນໃດທີ່ເປັນຂ່າວຈິງເນາະ ທາງຂະເໝນນະເປັນຂ່າວປອມ. ລ່າສຸດມື້ວານນີ້ເນາະ ທີ່ຕິ່ງເຫັນກໍຄືອັນຄລິບບອຍຂະເໝນຫັ້ນແຫຼະ ທີ່ວ່າອອກມາເນາະ ວ່າເປັນສາຍລັບໃຫ້ໄທນະ ທັງທີ່ວ່າເປັນ AI ທຸກຄົນເນາະ ເປັນທາງຝັ່ງໄທຈັດການໃຫ້ເນາະ. ທາງຂະເໝນຍັງເຊື່ອທຸກຄົນ ເຊື່ອເປັນອັນ ເປັນຄລິບຈິງຫັ້ນນະທຸກຄົນເນາະ ເປັນຄລິບຂອງແທ້ ແຕ່ພັດວ່າຄລິບປອມ ສະພັດວ່າເປັນຂອງແທ້ ສະພັດຄລິບແທ້ ສະພັດວ່າເຊື່ອເປັນຂອງປອມຫັ້ນນະທຸກຄົນເນາະ. ກໍບໍ່ຮູ້ກັນວ່າໂລກໂຊຊຽວເບິ່ງແບບໃດຫັ້ນນະທຸກຄົນເນາະ. ເທົ່າທຸກມື້ເນາະ ຕິ່ງກໍເບິ່ງຢູ່ ຈົນເບິ່ງຂ່າວນະ ຕື່ນມາກໍເບິ່ງຂ່າວທາງຝັ່ງໄທເຮົາເນາະ ຈະມີຄວາມເຄື່ອນໄຫວໃຫ້ເບິ່ງທຸກໆວິນາທີເລີຍທຸກຄົນເນາະ. ຕິດຕາມຂ່າວກໍເປັນໜ້າເປັນຫ່ວງທາງທະຫານເນາະ ທີ່ວ່າຢູ່ຕິດຊາຍແດນນະທຸກຄົນເນາະ. ເປັນຈັ່ງໃດກໍຂໍໃຫ້ສູ້ໆ ໃຫ້ກຳລັງໃຈເນາະ ໃຫ້ປອດໄພໝົດທຸກຄົນເດີເນາະ. ແລ້ວກໍຂໍສະແດງຄວາມເສຍໃຈນຳຄອບຄົວຜູ້ທີ່ວ່າສູນເສຍເນາະ ນາຍທະຫານທີ່ວ່າປົກປ້ອງປະເທດຊາດເນາະ ຍອມເສຍສະຫຼະຊີວິດຕົວເອງເພື່ອແຜ່ນດິນຫັ້ນນະທຸກຄົນເນາະ. ແລ້ວເຮົາກໍຖ້າເບິ່ງຕອນຕໍ່ໄປວ່າຂະເໝນຈະໂຊທີເດັດອີ່ຫຍັງມາອີກຫັ້ນນະທຸກຄົນເນາະ. ຂະໜາດວ່າໄທບໍ່ໄດ້ເຮັດແທ້ໃດ ຍັງເສຍຫາຍຫຼາຍຂະໜາດເນາະ ຢູ່ທາງຂະເໝນທຸກຄົນເນາະ. ຄັນຖ້າໄທເຮັດ ທາງຝັ່ງໄທເຮັດແທ້ນີ້ ຕິ່ງຄິດວ່າບໍ່ເຫຼືອຫຍັງເລີຍເນາະ. ແຕ່ຫາກພີ່ນ້ອງຊາວໄທເຮົາມີຄວາມຄິດເຫັນແນວໃດເນາະ ສາມາດຄອມເມັນໃຕ້ຄລິບຕິ່ງໄດ້ເນາະ. ຄລິບນີ້ຕິ່ງກໍຈະຕ້ອງຂໍຕົວລາໄປກ່ອນ, ດຽວມີຄລິບຫຍັງຕິ່ງກໍຈະມາອັບເດດໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເຮົາຈະມາລົມກັນໃນໃຕ້ຄອມເມັນທຸກຄົນເນາະ. ກາບສະບາຍດີ.